ະບາຍດີ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນ. ມື້ນີ້ກະເຈີກັນຄືເກົ່າພີ່ນ້ອງ. ກຳລັງແຕ່ງເຂົ້າໃຫ້ສາວສຸກກິນພີ່ນ້ອງເນາະ. ມາເບິ່ງນຳກັນວ່າມີຫຍັງແດ່ພີ່ນ້ອງ. ນີ້ເລີຍ ກຳລັງແຕ່ງເຂົ້າໃຫ້ສາວສຸກກິນ ມີຂົ້ວໝູໃສ່ຜັກກາດ ໝູບົດໃສ່ດອກຜັກກາດ ອ້າຍນາງຂົ້ວປະໄວ້ໃຫ້ພີ່ນ້ອງ. ປ້າບໍ່ຕ້ອມຂົ້ວປະໄວ້ໃຫ້. ແມ່ນ ດອກຜັກກາດ ເຂົ້າເຈົ້າ ໜຶ້ງໜໍ່ຂ່າ ໜຶ້ງໜໍ່ຂ່າ ໝາກອຶ ຂອງຫວານພີ່ນ້ອງ. ມາເດີພໍ່ແມ່ພີ່ນ້ອງເດີ ສະບາຍດີເດີ. ກິນເຂົ້າແລງນຳກັນ ຕອນນີ້ປະມານ 5 ໂມງກວ່າພີ່ນ້ອງ. 5 ໂມງຊິເຂົ້າ 6 ໂມງແລ້ວ. ແມ່ນ ສາວສຸກກິນກ່ອນ. ອ້າຍນາງເຮັດແນວກິນປະໄວ້ແລ້ວກໍອອກໄປນອກແລ້ວ. ແມ່ນ ສາວສຸກກໍຢູ່ກັບບ່າວຕ້ອມສອງຄົນ. ໂອ້ຍ ເຝົ້າລູກຊາຍຄືເກົ່າພີ່ນ້ອງ ຫ່າງໄປໃສບໍ່ໄດ້ເລີຍ. ລູກຊາຍກໍນອນບໍ່ຕື່ນພຸ້ນແຫຼະ 8 ໂມງແລງພຸ້ນແຫຼະພີ່ນ້ອງ. 8 ໂມງຈຶ່ງປຸກລຸກມາກິນນົມ. 4 ທຸ່ມພຸ້ນແຫຼະ. ມື້ແລງເນາະ ຈັກເພິ່ນຊິມາໂມດໃດອີກ. ແມ່ນ ຈັກຊິມາໂມດໃດ. ມື້ຄືນນີ້ຕື່ນ 9 ໂມງ ໄປນອນຢູ່ຕອນ 1 ໂມງກາງຄືນ ແລ້ວກໍນອນ 1 ໂມງ 2 ໂມງ 3 ໂມງ ຕື່ນມາກິນນົມນອນຕໍ່ ຕື່ນມາກິນນົມນອນຕໍ່ອີກ. ຈົນແຈ້ງເລີຍເນາະ. ແມ່ນ ຈົນແຈ້ງ ຈົນຮອດ 5 6 ໂມງ ຈົນຮອດ 6 ໂມງກະໄຄ. ແມ່ນ ບ່າວຕ້ອມກັບສາວສຸກກະໄດ້ນອນແດ່. ໄດ້ນອນແດ່. ສອງຄືນແລ້ວທີ່ວ່າບໍ່ໄດ້ນອນເລີຍ. ແມ່ນ ສອງຄືນ ເປັນແບບ ຄຸມຕາດຳແລ້ວເນາະພີ່ນ້ອງເນາະ. ຕາລອຍເລີຍ ຈົນຫຼັບແບບນີ້ ຫຼັບແບບ ກຳລັງອຸ້ມລູກກິນນົມຢູ່. ແມ່ນ ເອົາລູກເຂົ້າເຕົ້າພີ່ນ້ອງ ພະຍາຍາມເອົາເຂົ້າເຕົ້າ ພະຍາຍາມບຳລຸງນ້ຳນົມ ແຕ່ກໍຍັງບໍ່ມາຫຼາຍປານໃດພີ່ນ້ອງເອີຍ. ແນະນຳສາວສຸກແດ່ເດີ ແມ່ນດີຕົວໃດເນາະ ຢາກຊື້ມາບຳລຸງໃຫ້ນົມມາແຕກຊວດໆຄືເພິ່ນນະ. ແມ່ນ ອັນນີ້ຊື້ອັນຊາບຳລຸງນ້ຳນົມເນາະ ຕົ້ນຫຼັກ ອັນທີ່ເຂົາເຈົ້າໂຄສະນາວ່າກິນແລ້ວນົມມາຫຼາຍ ກໍຊື້ມາກິນແລ້ວເນາະ. ກໍມາຢູ່ ແຕ່ວ່າມາບໍ່ຫຼາຍ. ມາຢູ່ ກໍຍັງມາບໍ່ຫຼາຍ. ຂີງຊົງກໍຊື້ມາກິນ ຂີງຜັດໃສ່ໄກ່ ເອື້ອຍນາງກໍຊື້ມາຜັດໃຫ້ກິນ. ຕົ້ມຫົວປີ ເອື້ອຍນາງ ເອື້ອຍໝີກໍຕົ້ມໃຫ້ກິນ. ແມ່ນ ປະສົງນະກຸ້ມໃຈ ຢ້ານນົມມັນຊິເບິດຫັ້ນນະພີ່ນ້ອງ. ແມ່ນ ເຂົາເຈົ້າວ່າ ອັນຄົນຜ່າເນາະ ນົມມັນຊິມາບໍ່ຫຼາຍສ່ຳຄົນອັນຄອດທຳມະຊາດເນາະ. ແມ່ນ ມັນສາມາດແບບເບິດໄວ ເພິ່ນວ່າ. ສາວສຸກກຸ້ມໃຈ ເພາະວ່າມັນກິນນ້ຳຮ້ອນບໍ່ໄດ້ເດ້. ແມ່ນ ເຮົາຊົດນ້ຳຮ້ອນບໍ່ໄດ້ແຫຼະ. ແປ້ງນົມມັນບໍ່ລະລາຍເນາະ. ແມ່ນ ແລ້ວກະເຮັດໃຫ້ນົມມາໜ້ອຍ ຫຼືວ່າໃສ່ສູດແບບນຸ່ງເສື້ອແຂນຍາວອົບ. ອັນຢູ່ກຳຜິງໄຟເນາະ. ແມ່ນ ໃສ່ເສື້ອແບບອົບນະ ອົບໃຫ້ມັນຮ້ອນ. ອັນນີ້ສາວສຸກໄດ້ທຳມະຊາດ ໄດ້ຜ່າ. ຄວາມຮ້ອນນີ້ຄືໃກ້ບໍ່ໄດ້ເລີຍ. ແມ່ນ ຢ້ານແບບແຜປຽກແຜຫຍັງ ໃສ່ແບບເຄື່ອງທີ່ຮ້ອນບໍ່ໄດ້ພີ່ນ້ອງເອີຍ. ໃສ່ເຢັນ ກິນແບບການເຢັນ ອັນທຳມະດາ ອຸນຫະພູມປົກກະຕິຫັ້ນນະ. ແມ່ນ ເຮົາຫັ້ນຢາກເອົາລູກກິນນົມພີ່ນ້ອງເອີຍ ພໍໄດ້ປະຢັດລາຍຈ່າຍ. ແມ່ນ ຖ້າວ່າ ຄ່ານົມຍຸກນີ້ແລ້ວ ໂອ້ຍ ບໍ່ໄຫວ ແພງເນາະ ແພງແຮງ. ໂອ້ ນົມຂຶ້ນລາຄາຂະໜາດເລີຍ. ກໍຍັງໄດ້ສົ່ງເສີມເດ້ພີ່ນ້ອງ ແມ່ນ ກຽມໄວ້ຢູ່ ຊື້ມາສອງຖົງແລ້ວຊິໝົດ. ສົ່ງເສີມ ເພິ່ນກິນບໍ່ອີ່ມ. ແມ່ນ ສາວສຸກກໍສຸດແຕ່ບຳລຸງ ແລ້ວກໍຕົ້ມອັນຫວານທຳມະຊາດເຮົາຫັ້ນນະ ຫວານພື້ນບ້ານເຮົາກິນນ້ຳວ່າຊັ້ນ. ມັນມີນ້ຳນົມ ລອງເບິ່ງ ຫາກໍກິນມື້ນີ້ ຫາກໍຕົ້ມກິນມື້ນີ້. ແມ່ນ ວ່າຊິມາເພີ່ມຢູ່ບໍ່ເນາະ. ຈັ່ງໃດກໍຂໍໃຫ້ນ້ຳນົມມາຕະຫຼອດ ຈົນລ້ຽງລູກໄດ້ແບບ 6 ເດືອນ ຫຼື 8 ເດືອນຫັ້ນນະພີ່ນ້ອງ ກໍຍັງໂອເຄເນາະ. ຮອດພຸ້ນຈຶ່ງອອກ. ແມ່ນ ຍັງໄຄແຕ່ຢູ່ພີ້ເນາະພີ່ນ້ອງເນາະ ໄດ້ກິນ ຄັນຢູ່ພຸ້ນນະບໍ່ໄດ້ກິນຊີ້ນໝູ ຢູ່ລາວນະ. ໝູພັນ ໝູພັນ ອັນນີ້ ຢູ່ພີ້ເນາະພີ່ນ້ອງ. ປ້າເພິ່ນວ່າກິນໄດ້ ເພິ່ນເຮັດໃຫ້ ກິນຕາມເອື້ອຍນາງ. ເອື້ອຍນາງເຄີຍໄດ້ນ້ອງມິວ ຢູ່ ແມ່ນ ອັນກຳນ້ອງມິວ ແຕ່ກໍບໍ່ໄດ້ຢູ່ກຳຮ້ອນດອກ. ແມ່ນ ຢູ່ແບບກຳເຢັນ ຢູ່ກຳເຢັນເນາະ. ເອື້ອຍນາງກິນໂຕໃດໄດ້ ເພິ່ນກະມາເຮັດໃຫ້ສາວສຸກກິນຕອນສາວສຸກໄດ້ນີ້. ແມ່ນ ໄກ່ພັນ ໝູພັນ ສາວສຸກກິນຢູ່ພີ້. ຖ້າວ່າໄດ້ຢູ່ບ້ານເຮົານີ້ ເຊັດ ແມ່ວ່າຫ້າມບໍ່ໃຫ້ກິນ ໃຫ້ກິນແຕ່ ບໍ່ໃຫ້ກິນຫຍັງເລີຍ. ໝູລາດ ຫຼືວ່າໝູບ້ານເນາະ. ກິນແຕ່ຂອງບ້ານໆ ພີ່ນ້ອງ. ເຂົ້າຕົ້ມ ແມ່ນ ຂະໜົມນົມເນີຍນີ້ກະອາດຊິບໍ່ໄດ້ກິນຄືດຽວແມ່ວ່າເພິ່ນ ຍຸກນັ້ນບໍ່ເຄີຍກິນ ແລ້ວເພິ່ນກໍຊິບອກວ່າ ໂອ້ຍ ຍຸກແມ່ບໍ່ເຄີຍກິນ ບໍ່ກ້າກິນດອກ ຂອງນີ້. ແມ່ນ. ແຕ່ຊ່ວງນັ້ນໄດ້ກິນຢູ່ ກິນບຳລຸງຢູ່ພີ່ນ້ອງ. ຖ້າວ່າບໍ່ບຳລຸງກໍຄືແບບ ມັນຊິເມື່ອຍແຮງເນາະ. ແມ່ນ ເພາະວ່າເຮົາພັກຜ່ອນໜ້ອຍ. ພັກຜ່ອນໜ້ອຍ ບໍ່ໄດ້ນອນ. ແມ່ນ. ນອນບໍ່ເຕັມອີ່ມວ່າຊັ້ນຊະ. ນອນບໍ່ເຕັມອີ່ມ. ຫາກໍຊິເຂົ້າໃຈວ່າອັນມີລູກພີ່ນ້ອງ ມີລູກເປັນແບບໃດເນາະ. ຫຼັບເຕັມຕາ ອັນຄືຫຍັງຫັ້ນນະ. ບໍ່ໄດ້ແລ້ວບັດນີ້. ແຕ່ກີ້ຫັ້ນ ໂອ້ຍເນາະ. ແຕ່ກີ້ຍັງວ່ານອນ 10 ໂມງ 11 ໂມງ ຕື່ນ 5 ໂມງ 6 ໂມງໂລດ. ນອນ 9 ໂມງ 10 ໂມງກາງຄືນ ຕື່ນ 5 6 ໂມງ. ອັນນີ້ຢາກນອນກໍບໍ່ໄດ້ນອນ. ຍັງໄຄແຕ່ຢູ່ພີ້ໄດ້ປ້າເຮັດແນວຢູ່ແນວກິນໃຫ້ພີ່ນ້ອງເອີຍ. ໄຄແຕ່ນາງເບິ່ງ ພີ່ນ້ອງເປັນຄົນຄ້ຳກັນເອີຍໝີ. ແມ່ນ ກັບປ້າໝີ ບັດເມືອຢູ່ພຸ້ນເດີ ຕ້ອງເບິ່ງ. ບໍ່ຈັກ ເມືອຢູ່ພຸ້ນກໍບໍ່ວ່າກໍບໍ່ແຂງແຮງປານໃດ. ແມ່ນ. ກໍຊິເບິ່ງໃຫ້ໄດ້ຢູ່ ເບິ່ງລູກ ແຕ່ເອົາຊ່ອຍບໍ່ໄດ້ ແບບຍົກຍໍ ແຂ້ງຂາຫຍັງເພິ່ນກໍບໍ່ຄ່ອຍດີ. ມັນກະເຝົ້າໃຫ້ໄດ້ຢູ່ ເຝົ້າແບບນັ່ງເບິ່ງນັ່ງຫຼິ້ນຫັ້ນນະພີ່ນ້ອງ. ເຮັດຢູ່ເຮັດກິນ ສາວສຸກກໍຈະໄດ້ເຮັດກິນເອງບັດນີ້. ແຕ່ກໍໄຄຢູ່ ເພາະວ່າເດືອນປາຍແລ້ວ ລູກມັນກໍຊິໃຫຍ່ກວ່ານີ້ ກໍຊິເອົາງ່າຍກວ່ານີ້ແລ້ວ. ໂອເຄ ມີແຕ່ລໍຕິດຕາມບັດເມືອເນາະ ພຽງເນາະ ວ່າຊິໄດ້ ວ່າຊິເມືອມື້ໃດ. ຫຼາຍຄົນ ສູ້ຕໍ່ໄປ. ຫຼາຍຄົນເພິ່ນກໍວ່າພຸ້ນແຫຼະ 3 ເດືອນພຸ້ນແຫຼະຈັ່ງວິດ. ຫຼາຍຄົນເພິ່ນກໍວ່າ 2 ເດືອນ 3 ເດືອນພຸ້ນແຫຼະ. ແຕ່ວ່າລູກບໍ່ຕ້ອມກໍບໍ່ໃຫ້ປານໃດດອກພີ່ນ້ອງ. ເປັນຄົນຮູ້ຢູ່. ຖືວ່າຮູ້ແລ້ວແຫຼະ ສ່ຳນີ້ເອີຍ ນາງວ່າ ປົກກະຕິເດັກນ້ອຍໃຫ້ສ່ຳນີ້. ແຕ່ກໍວ່າຍັງບໍ່ທັນຮອດບ້ານຮອດຄາວ ຫຼືວ່າໃດໆ. ເບິ່ງໄປ ເບິ່ງໄປ. ແຕ່ລຸງມາເຫັນມື້ວານນີ້ ລຸງເພິ່ນກໍວ່າ ໂອ້ ຄືຊິບໍ່ໃຫ້ປານໃດວະ ໝໍໂຕນີ້ວະ. ປ້ານາງວ່າ ໂອ້ຍ ເບິ່ງເດີ ໃຫ້ຄຽດຂະໜາດໃດນາງວ່າ. ຄັນຄຽດນະ ຄຽດ ຄືກິນນົມບໍ່ທັນ. ກິນນົມບໍ່ທັນ ຄຽດຂະໜາດໃດ. ແບບວ່ານົມແມ່ອອກໜ້ອຍກິນບໍ່ອີ່ມ. ບັດນີ້ແບບເຮົາຊົງແລ້ວມັນຍັງອັນອຸ່ນກິນບໍ່ໄດ້. ແມ່ນ. ຄຽດແລ້ວພີ່ນ້ອງເອີຍ. ເພາະວ່າເຮົາໄດ້ຊົງນ້ຳອຸ່ນ ກໍຕ້ອງໄດ້ຖ້າແຫຼະເນາະ ພຽງເນາະ. ໃຈນ້ຳນົມນີ້ແຫຼະ. ຄັນວ່າຊິຊົງໄວ້ກໍບໍ່ຮູ້ວ່າເພິ່ນຊິຕື່ນຕອນໃດນີ້ ຄືແບບນອນແບບນີ້ ເຮົາຊິຊົງໄວ້ກໍບໍ່ຮູ້ວ່າຊິຕື່ນຕອນໃດນະພີ່ນ້ອງ. ຄ່ອຍຝຶກໄປ ຮຽນຮູ້ໄປ. ແມ່ນ. ຫຼາຍຄົນເພິ່ນວ່າເພິ່ນໃຜກໍເຈີແບບນີ້ ເຮົາກໍເລີຍວ່າ ກໍສູ້ໄປຄືກັນ ສູ້ໄປພີ່ນ້ອງ. ຫຼາຍຄົນກໍເຈີຄືກັນ. ຢູ່ນະຄອນພະນົມນີ້ ໂອ້ ຝົນຕົກ ຜາດັງແຕກແຮງຂະໜາດພີ່ນ້ອງ ບຶມບຳ ບຶມບຳ. ແຮງ ເມື່ອຄືນນີ້ເນາະ. ມື້ວານນີ້ຝົນຕົກ. ບໍ່ຮູ້ວ່າຟ້າຜ່າຢູ່ນີ້ບໍ? ແມ່ນ. ວ່າແຕກແຮງແບບສ່ຳຟ້າຜ່າ. ແມ່ນ ແຖວໃກ້ນີ້ນະ ເບິ່ງ. ແລ້ວມື້ນີ້ກາງເວັນກໍຕົກອີກພີ່ນ້ອງ ວ່າບໍ່ຕ້ອມຊັກເຄື່ອງ ກໍຈັ່ງໄດ້ຮຸບເຄື່ອງເຂົ້າໃນ ເຄື່ອງບໍ່ແຫ້ງຊ້ຳມື້ນີ້ ຄືຊິຕາກຢູ່ໃສ. ເອົາເຂົ້າມາພີ້ເດີ ມາຫ້ອຍແຖວໃນພີ້ລະ. ເຂົ້າໄດ້ເຄື່ອງບັກຫຼາຍພີ່ນ້ອງເອີຍ. ຫຼາຍເລີຍເດ້ ເຄື່ອງລູກ ຕັ້ງນ້ອງບໍ່ໄດ້ກາງຄືນ. ຕ້ອງເຂົ້າມາໃນ. ກິນກໍຄ່ອຍໆກິນພີ່ນ້ອງເອີຍ ຕ້ອງແບບຄ່ອຍໆຫຍ້ຳ. ຕັ້ງແຕ່ຜ່າມານະພີ່ນ້ອງ ກິນຫຍັງກໍ ໂອ້ຍ ໄດ້ລະມັດລະວັງ. ມັນຍັງບໍ່ທັນປົກກະຕິຮ່າງກາຍກະ ໄດ້ຄ່ອຍກິນເນາະ. ບໍ່ໄດ້ກິນໝາກເຜັດເລີຍ ຈັກມື້ໃດຊິໄດ້ກິນໄດ້ຈັກ ແຕ່ມາຍັງບໍ່ໄດ້ກິນໝາກເຜັດເລີຍເນາະ. ເອີ ຢູ່ໂຮງບານບໍ່ໄດ້ກິນໝາກເຜັດຈັກມື້ເລີຍ. ແມ່ນ ໄດ້ກິນເຂົ້າເຈົ້າ ກິນແນວອ່ອນໆນະພີ່ນ້ອງເນາະ. ແນວອ່ອນໆ ແນວຍ່ອຍງ່າຍ. ຄົນຜ່າຕັດ ບາງຄົນເພິ່ນອົດເຂົ້າ 3 ມື້ພຸ້ນນະ. ເອີ ແບບວ່າສາວສຸກຫັ້ນອົດ 2 ມື້. ເພິ່ນເອົາມາໃຫ້ກິນເນາະ. ແມ່ນ ເຮັດໄດ້ບາດແຜຍັງເຈັບຢູ່ບໍ່ດຽວນີ້? ບາດແຜ ເຄືອງເນາະ ຍັງມີເຄືອງຢູ່. ກໍໄຄຂຶ້ນ ໄຄຂຶ້ນທຸກມື້ ໄຄຂຶ້ນທຸກໆມື້. ແຕ່ວ່າເວລາເຮົາຕີງໂຕແຮງ ຕີງໂຕໄວຫັ້ນນະ ມັນຊິເຄືອງ. ເພິ່ນບອກບໍ່ຢາກໃຫ້ຕີງໂຕໄວ ຄ່ອຍໆຂະຫຍັບ ຄ່ອຍໆຕີງ. ໂອ້ ເນາະ ມີແຕ່ຄ່ອຍພັກຟື້ນໄປນະ ຟື້ນຟູໄປ ຄ່ອຍຟື້ນຟູໄປພຸ້ນແຫຼະ ເພື່ອຊິປົກກະຕິຫັ້ນ 6 ເດືອນພຸ້ນ. ເນາະ ເບິ່ງວ່າ ເບິ່ງຕົວຈິງ ເພິ່ນວ່າ 6 ເດືອນ ວ່າ ກໍໜ້າຊິປະມານນັ້ນ 3 ເດືອນ 6 ເດືອນ. ແມ່ນ ແຕ່ວ່າພໍໄປພໍມາໄດ້ ເດືອນໜຶ່ງກໍໄປໄດ້ແລ້ວ. ເດີນທາງ. ຈະພະຍາຍາມກິນນ້ຳຮາກໄມ້ຮາກຫຍັງຫັ້ນແຫຼະ. ແມ່ນ ປະມານນີ້ ກິນແບບອຸ່ນໆ ພີ່ນ້ອງ. ມື້ນີ້ນົມກະມາບໍ່ຫຼາຍປານໃດ ເປັນນຳອາກາດເຢັນບໍ? ຈັ່ງວ່າ ຢ້ານຢູ່. ເປັນນຳອາກາດເຢັນບໍ ຫຼືໃດໆ? ນີ້ຈັ່ງພິດຂີ້ໃຫ້ເພິ່ນ. ພະຍາຍາມເອົາເພິ່ນນອນສະແຄງເດີພີ່ນ້ອງ. ຢາກໃຫ້ຫົວເພິ່ນທຸຍ ຫົວເພິ່ນງອນ. ພິກຊ້າຍພິກຂວາ ບາງເທື່ອກະເພິ່ນເມື່ອຍກະນອນຫງາຍປົນກັນ. ຈັ່ງໜ້ອຍໄປແປງ ເຂົ້ານຳແມ່ເດີ. ແປງໃຫ້ນອນຫງາຍ. ຈັກໜ້ອຍຈັ່ງໃຫ້ເພິ່ນນອນ ເພິ່ນເມື່ອຍ ກິນເຂົ້າແລ້ວແປັບໜຶ່ງ ຊິພິກເພິ່ນນອນ. ທ່າໃໝ່ພີ່ນ້ອງເອີຍ. ມື້ນີ້ຝົນຕົກແຮງ ລຸງວ່າຊິພາໄປກ້ານກົບ ຖ້າເບິ່ງ ຊິໄດ້ໄປ ຊິໄດ້ໄປ ເນາະ ເພິ່ນຊິມາຮັບບໍ່ ຖາມເພິ່ນແລ້ວ ເພິ່ນວ່າເພິ່ນຊິມາຮັບວ່າ. ຖາມວ່າຄ່ຳຊິໄປຮັບເດີວ່າ. ລອງໄປເບິ່ງ ລຸງຮູ້ແຖວນີ້ເພິ່ນໜ້າຊິຮູ້ຈັກເຂດກ້ານໄດ້ ບໍ່ໄດ້ ເອົາມາໄວ້ຫັ້ນ ຄ່ອຍກິນ. ຖ້າມັນໄດ້ກໍພໍໄດ້ມາໃຫ້ສາວສຸກປ່ຽນອາຫານພີ່ນ້ອງ. ກໍເລີຍບໍ່ຊື້ອາຫານ. ພໍໄດ້ປ່ຽນໄປແຕ່ລະມື້ ມັນຈັ່ງບໍ່ເບື່ອອາຫານ. ໝູກັບໄກ່ສອງຢ່າງນີ້ແຫຼະ ພີ່ນ້ອງ ປະຈຳວັນ. ແມ່ນ ໝູກັບໄກ່ສອງຢ່າງເພິ່ນກິນ. ເບິ່ງມື້ແລງຄັນໄດ້ໄປກໍຊິໄດ້ກົບໄດ້ຂຽດມາ ມາໃຫ້ປ້າເພິ່ນເຮັດ. ຫົວຊິສອງປິດໄວ້. ຊິໄດ້ບໍ່ໄດ້ ເວົ້າໄປກ່ອນແຫຼະ ລອງໄປເບິ່ງກ່ອນ ວ່າລອງໄປເບິ່ງ. ບໍ່ເຄີຍກ້ານຈັກເທື່ອເນາະ ຢູ່ຝັ່ງໄທເນາະ. ແມ່ນ ຄັນໄດ້ໄປກໍໄດ້ຊິຖ່າຍຄລິບໃຫ້ພີ່ນ້ອງ FC ເບິ່ງ. ກໍປະມານນີ້ເດີເນາະພີ່ນ້ອງເນາະ ເບິ່ງຖ່າຍອາຫານໃຫ້ພີ່ນ້ອງເບິ່ງ ສາວສຸກກິນແຕ່ລະມື້. ມາໂອ້ລົມກັນ ພີ່ນ້ອງເອີຍ ໂອ້ລົມກັນ. ເຫງົາ. ເຫງົາ ບໍ່ໄດ້ໄປທາງໃດພີ່ນ້ອງເນາະ ມີແຕ່ຢູ່ເຝົ້າລູກ ບໍ່ຕ້ອງກໍໄດ້ ວ່າກັນຊັກເຄື່ອງ ໄປມາໃນເຮືອນນີ້ແຫຼະ ບໍ່ໄດ້ໄປທາງໃດ ເພາະວ່າບໍ່ໄດ້ຮູ້ທາງດອກ. ແມ່ນ ບໍ່ຮູ້ທາງໄປ ຂັບລົດໄປໃສກໍບໍ່ຖືກດອກ. ລູກກໍຍັງນ້ອຍ ໄປ ບໍ່ໄດ້ ລູກກໍຍັງນ້ອຍ ເຝົ້າບໍ່ຂາດສາຍຕາ. ເພິ່ນເຝົ້າຢ້ານຍຸງຄົບເພິ່ນ. ກວບມຸ້ງຫາກໍບໍ່ໄດ້ຢູ່ເດ້. ກວບມຸ້ງນີ້ກໍຍຸງຍັງເຈາະເຂົ້າ ເຈາະເຂົ້າ ໄລ່ເຂົ້າ. ຍຸງຕົວນ້ອຍໆນະ. ແມ່ນ ຈັກເຮັດໃດເນາະ. ບາງເທື່ອເຮົານອນກາງຄືນເຮົາກາງມຸ້ງໃຫຍ່ ເຮົາໄດ້ກວບມຸ້ງອັນນີ້ນະ ກວບມຸ້ງນ້ອຍອີກ ກວບສອງຊັ້ນເລີຍ. ໂອ້ ບໍ່ໄຫວ ເນາະ. ສາວສຸກຊື້ອັນຊົດຍຸງມາແລ້ວປະຈຳໂຕໄວ້ເລີຍ. ແຕ່ໄຄໆແດ່ນະ. ໄຄແດ່. ປະມານນີ້ເລີຍພີ່ນ້ອງເນາະ ຈັ່ງໃດກໍຝາກພໍ່ພີ່ນ້ອງກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວຕ້ອມເຮັດຄລິບຕໍ່ໄປ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີເດີພີ່ນ້ອງ ບາຍບາຍ.